ສະບາຍດີຕອນເຊົ້າ. ດຽວນີ້ກະ 7 ໂມງ ພວກເຮົາຫາກໍຕື່ນນອນ. ອັນນີ້ກະຊິເປັນໂຮງແຮມພຸດທະພິມເມືອງ ຢູ່ວັງວຽງ. ພວກເຮົາໄດ້ມາເຊົ່າຄືນໜຶ່ງ ແລ້ວກະຊິຢູ່ຕໍ່ເນາະ. ມື້ນີ້ອາກາດດີ ແນມເຫັນພູຜາສວຍງາມ ແລ້ວກະມີຕົ້ນໝາກພ້າວ ແລ້ວກະມັກກິນແຊບ ກຳລັງລົມໂທລະສັບ. ນີ້ເນາະ ໂຮງແຮມພວກເຮົາມາເຊົ່າຄືນໜຶ່ງ 400,000 ມີສອງຕຽງ. ຫາກແຕ່ວ່າເຮົາ ອັນນະ ແຊຫ້ອງກັບມອດ. ແລ້ວກະຢູ່ປະເທດລາວ ຢູ່ປະເທດລາວມີໝາກພ້າວຫຼາຍຕົ້ນເນາະ ບໍ່ວ່າຈະຢູ່ໃສ. ເບິ່ງອັນຕົ້ນໝາກພ້າວ ເພິ່ນມີຕົ້ນໂພນ້ອຍມາເກີດ. ມາເດີ ມາເດີ. ແລ້ວກະນີ້ຊິເປັນລົດຂອງພວກເຮົາໄດ້ເຊົ່າ ລົດຫົກຄັນ. ເຊົ່າລົດນີ້ມື້ໜຶ່ງ 6 ໂດລາ. ແລ້ວພວກເຮົາກະຊິເຊົ່າປະມານ 2 ມື້ເນາະ. ບ່ອນນີ້ກະຊິເປັນຕະຫຼາດມືດຍາມກາງຄືນ. ໂອ້ ມື້ນີ້ອາກາດເຢັນດີຕອນເຊົ້າ ຄັກຫຼາຍ ວັງວຽງ. ເພິ່ນກະມີຫຼາຍຮ້ານອາຫານ. ໃຫ້ລົດໄປກ່ອນເນາະ. ອັນນີ້ແຫຼະ ເຮົາຂັບລົດຢູ່ ຂີ່ລົດຢູ່ປະເທດລາວເນາະ ກະສະດວກສະບາຍ. ສ່ວນຫຼາຍຄັນຫົນທາງນ້ອຍແບບຊີ້ ເພິ່ນກະປ່ຽນໃຫ້ຄົນໄປເນາະ. ດຽວນີ້ກະອອກໄປນຳມັກກິນແຊບ ກິນແຊບ ຊອກກິນແຊບນະ ຊອກກິນເບຣກຟາສເນາະ. ໂອເຄ ໄປຊອກຫາກິນເບຣກຟາສ ເພິ່ນວ່າ. ອັນນີ້ກະຊິເປັນຮ້ານເຂົ້າປຽກ right here. Maybe this is the old tradition ເຂົ້າປຽກ. Get it? Let's try. Let's see what it looks like. All right, bro. ເບິ່ງ ໂຊເສື້ອເບິ່ງ ເສື້ອໃໝ່ ເສື້ອໃໝ່ ມັກກິນແຊບ. Yeah. ໂອ້ຍ ເອີຍ ຄືບໍ່ໃສ່? We're supposed to all wear ມັກກິນແຊບມື້ນີ້. ຫຶ? Oh, you didn't tell me. Yeah. That's my boy. That's my bro Joe. Hello. No, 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 no. This is Joe ບ້ານນອກ. Yeah. Yeah. I'm not a famous guy like ມັກກິນແຊບ. Nah, he don't know nobody. ສອງອັນ ຄັນເຫັນອັນນີ້ ອັນນີ້ຈັ່ງແໜ້ນ ຕັດໄປເອົາອີກເປັນສາມອັນ. Don't get yelled at, bro. All right, bro. Take care. ເຂົ້າສັງອັນນີ້ ເຂົ້າສັງຂະຫຍາປາສາຍ. We order right here, right? Oh, look. We can order here and then eat right there. Yeah, eat right there. Yep. It's a lot of people. It must be good. What's this? It's the old school way to make ເຂົ້າປຽກ? Yeah, this is like ອັນນີ້ໄວ້ ກະຈະນອນທັນຕື່ນພະນັກງານຊະ. We just have to wait in line for a little bit. ເອີ ເອີ ວ່າຕົວເກົ່າ. ມັນມີລູກຄ້າຫຼາຍເນາະ ເຮົາຕ້ອງໄດ້ຖ້າໜ້ອຍໜຶ່ງ. ເອົາຫຼັກສູດຂຶ້ນໄປ ກະຊື້ 7035 ມັນອອກ 7039 ຄັນອອກແນວນັ້ນກະ ໄກ່ບັກຄືໝູ. ໝູ ຫຼັກສູດເປະ. ອັນນີ້ ມີເຂົ້າປຽກເຂົ້າກັບມີເຂົ້າປຽກເສັ້ນບໍ່? ກະຊື້ 035. ເຂົ້າປຽກເສັ້ນໃຫຍ່ບໍ່? ເອີ ເສັ້ນ ມີເສັ້ນໃຫຍ່ບໍ່? ໂອ້ໂຫ big big noodle. ເອົາເຂົ້າປຽກເສັ້ນສອງເດີ. ປຽກເສັ້ນໃຫຍ່ສອງເນາະ. ເອີ ເພິ່ນກະມີ ໂອ້ ແມ່ນຫຍັງອັນນີ້? ແມ່ນຫຍັງນີ້? ເຈໂລ. ເຈໂລຫວາ? ວຸ້ນຫວາ? ວຸ້ນ. ໂອ້ ວຸ້ນ. ອັນນີ້ແມ່ນຫຍັງ? ສັງຂະຫຍາ. ເຂົ້າສັງຂະຫຍາ. ເຂົ້າສັງຂະຫຍາ what's that? ມັນເປັນເຂົ້າໜຽວຫວານກັບອັນມີໃຈຫວານ. ໂອ້ ເຂົ້າລະ Yeah, yeah ເຂົ້າລະ. ອັນເທົ່າໃດອັນນີ້? 10,000. 10,000. ໂອ້ ເອົາເນາະ. Yeah. ເອີ ເອົາສອງອັນ. ອັນນີ້ກະ 10,000 ບໍ່ນີ້? ແມ່ນລະ. You want try this? Yeah. Okay. ເຮົາກະຊິລອງ. Yeah, I love that stuff. It's like with the yellow, right? Yeah, that's good stuff right there. Wow. ເອີ ແກ້ມມັນສະຫວ່າງ. ປຽກເສັ້ນໃຫຍ່ເນາະ ສອງອັນເນາະ. You want some Yeah ເອົາເຂົ້າຈີ່ ລາວໂດນັດ. ເອີ ເອົາເຂົ້າຈີ່ ເອົາລາວໂດນັດພ້ອມ. ໂອເຄ ດີເນາະ. ແກງຕົວນີ້. ອັນນີ້ຂາຍກ້ອນເທົ່າໃດ? ກ້ອນໜຶ່ງ 2,000. 2,000 2,000. ເອີ ເຮົາເອົາສອງກ້ອນເຮົານະ. ເຮັດ ເປີດນີ້ດົນແລ້ວຫວາຢູ່ນີ້? ດົນແລ້ວເດ. ຈັກປີລະ? ຂໍຖາມແດ່ເດີ. 2 ປີ. 2 ປີ 2 ປີບໍ? ໂອ້ ຮ້ານຊື່ຫຍັງ? ສູນອາຫານວັງວຽງ. ສູນອາຫານວັງວຽງ. ສູນອາຫານ. ສູນອາຫານ. ສູນອາຫານກະເວົ້າຖືກລະຕິ. No, you say ອາຫານ. ອາຫານ. ບໍ່ ໂອ້ຍ ໄປໃຫ້ເຂົາເຈົ້າຄລີນຂີ້ຫູໃຫ້ໄດ້ຕິ. ໄປອອກ. ໂອ້ ຄັກໆໆໆ ຢາກກິນເຂົ້າປຽກເສັ້ນໃຫຍ່ແຕ່ດົນລະ. ເຈົ້າຊອກໄປບ່ອນໃດກະມີແຕ່ເຂົ້າປຽກເສັ້ນນ້ອຍ. ເອົາກະໂລດ ເອົາກະໂລດ. ເຈົ້າມາຂາຍທຸກເຊົ້າບໍ່ຢູ່ນີ້? ແມ່ນ. ຈັກໂມງຫາຈັກໂມງຫັ້ນນະ? ມາແຕ່ 6 ໂມງຫາ 11 12 ໂມງ. ໂອ້ 6 ໂມງຫາ 11 12 ໂມງ. ເລກ 9 ນັ້ນເຂົາຮຽກເຂົ້າ ເລກ 9 ກະຖືກເລີຍ. This is the rice porridge. ພໍດີຈ່າຍເລີຍເນາະ ຈ່າຍດຽວນີ້ເລີຍເນາະ. 105 ກະໄດ້ ຖືກ 105 10,000 ພວກຍ່າງຄືອັນກັບ This is good stuff. 84,000 kip for all that. 84,000. ເອົາໄປໃຫ້ຫົວໜ້າ. Oh, you didn't get any ເຂົ້າຈີ່ the It's 82,000. 82,000? Yeah. Okay. ໄປນັ່ງກິນເຮົາວັນນີ້. So we have to take everything. ນີ້ເດີ ຄັນຜູ້ໃດມາ ອັນນີ້ກະຊິຢູ່ວັງວຽງເນາະ ຢູ່ໃກ້ໆໂຮງແຮມຂອງພວກເຮົານີ້ລະ. ຊິເປັນຮ້ານເຂົ້າປຽກບູຮານ. ໂອ້ ຄັກຫຼາຍຢູ່ນີ້. ຄັກເນາະ. ຮູ້ບໍ່ ຕອນກາງຄືນນີ້ນະ ບ່ອນນີ້ເຂົາເຈົ້າເປີດ ມີຫຼາຍຮ້ານໃນນີ້. ສ່ວນມື້ວານນີ້ວ່າຊິມາຢູ່ ບໍ່ໄດ້ມາ. ນີ້ເນາະ ຖ່າຍໃຫ້ FC ເບິ່ງວ່າເພິ່ນມີຮ້ານອີ່ຫຍັງແດ່. ຕອນນີ້ຮ້ານເພິ່ນບໍ່ໄດ້ເປີດເດີຢູ່ນີ້ ມີແຕ່ໂຕະຕັ່ງເນາະ ເພາະວ່າບ່ອນນີ້ຊິເປັນຕອນກາງຄືນ ເພິ່ນກະມີຫຼາຍຮ້ານ ເຫັນບໍ່? ກາງຄືນນີ້ເພິ່ນກະເປີດໄຟ ແລ້ວກະມີຫຼາຍຄົນ ແຕ່ວ່າຕອນເຊົ້ານີ້ພວກເຮົາພາກັນອອກມານັ່ງກິນເຂົ້າປຽກ. More? Yeah, ເຮົາມັກຂະໜົມຄູ. Oh. I thought you got ຂະໜົມຄູ but it's not. ກະຄືກັນ. ອໍ ມັນຄືກັນແຫຼະ. ຄືກັນ ແປ້ງດຽວກັນ ມີແຕ່ເຂົາເຈົ້າມາເຮັດ ອັນນີ້ເປັນອຶ່ງ ຮູ້ບໍ່? ຂະໜົມອຶ່ງ ແລ້ວກະຂະໜົມຄູ. ບໍ່? ໂອ້ ຄັກ. Look at this. ເຂົ້າປຽກເສັ້ນໃຫຍ່. This is what I've been wanting. Everywhere I go, it's always ເຂົ້າປຽກເສັ້ນນ້ອຍ. It's hard to find, right? The only other place ເຂົ້າປຽກເສັ້ນໃຫຍ່ I ate was ໂຕຊອກອັນນັ້ນ ເຂົ້າປຽກເສັ້ນໃຫຍ່ ອັນນັ້ນ ສຸກພາໄປກິນຢູ່ອະນູ ອະນູແຖວຖະໜົນອະນູເນີ ອະເນີ ພຸ້ນ ອະເນພຸ້ນແຫຼະ you know. ນີ້ມີເຂົ້າປຽກ ໂອ້ ຄັກເລີຍ ເສັ້ນໃຫຍ່. ເບິ່ງ ລອງເບິ່ງບາດນີ້ເນາະ. ອຸ້ຍ let's go ດີໃຈເດ້ນີ້. ວ້າວ ແຊບຫຼາຍ ແຊບຫຼາຍ. ເບິ່ງ ເວົ້າອີ່ຫຼີບໍ່? ເວົ້າອີ່ຫຼີ. ເຮົາບໍ່ຕົວະຄົນດອກ. ໂອ້ ເວົ້າອີ່ຫຼີ. ວ້າວ ເວົ້າອີ່ຫຼີເນາະ ມັກກິນແຊບນີ້. ແຊບ ແຊບ ແຊບ. ແຊບຫຼາຍ. ຂະໜົມອຶ່ງ ຂະໜົມອຶ່ງນີ້ຊິເປັນແບບນີ້ ລະ ອຶ່ງອັ່ງເອງນີ້ນະ. ຂ້າງໃນນີ້ຊິເປັນຮໍໂລ ຮູ້ບໍ່? ບໍ່ ເອີ ເຄີຍກິນຢູ່. ວິທີກິນ ເຮົາກິນແບບນີ້ນີ້ ເບິ່ງເດີ. ຖ້າເບິ່ງ ໂອ້ ໃຫ້ກ້ອງກິນນຳເຈົ້າແດ່. ເຮົາກັດໃຫ້ເປັນຮູແບບນີ້. ບໍ່? ກັດໃຫ້ເປັນຮູ ແລ້ວເຮົາຕັກນ້ຳໃສ່ ເຫັນບໍ່? ນ້ຳເຂົ້າປຽກເທໃສ່. ແມ່ນໆ. ໂອ້ ແບບນັ້ນຫວາ? Look, Papa Nok showing you guys how to eat. ເຫັນບໍ່? You guys understand? ລາວວ່າ ອ່ະ ຄືບໍ່ມີຮູນະ. ເດ້ ຄືນັ້ນ. ເບິ່ງ ສົ່ງກ້ອງຄືບໍ່ໄດ້ມີຮູນະ. ເດ້ ເນາະ ເປັນຮູ. ໂອ້ຍ ເວົ້າ ແລ້ວນີ້ເຮົາກໍມາຕັກນ້ຳນີ້ ໃສ່ເປັນບ່ວງເລີຍນີ້. ເຂົ້າຈີ່ອັນລະ 2000. 2000 ກໍເທົ່າໃດ? 10 ເຊັນ ແມ່ນບໍ່? 10 20 ເຊັນ 20 ເຊັນ. ເນາະ ບໍ່ຮອດ 2000 ຢາກປະມານ 10 ເຊັນ. ແຊບເວີຍ. Yeah, that's not bad. ເຂົ້າປຽກສອງຖ້ວຍ ແລ້ວກະເຂົ້າສັງຂະຫຍາສອງອັນ ແລ້ວກະ ແຊບຫຼາຍ. ລາວໂດນັດ. When in ວັງວຽງ this is where you guys need to be. ມາວັງວຽງ ມານີ້ ມາກິນຢູ່ນີ້ ແຊບນະ. Everything 82000. ເອົາໄປຊື້ໄປຈີ່ຕໍ່ອີກເດີ. 86 ບາດນີ້ ເຮົາຈ່າຍອີກ 4000. ເອົາ ຂອບໃຈເດີ. ອັນນີ້ມື້ນີ້ໂຈ້ລ້ຽງ ລ້ຽງເຂົ້າເຊົ້າ. You know ບໍ່ໃສ່ຊີ້ນກໍຍັງບໍ່ຄືແຊບ ຄັນບໍ່ໃສ່ນະ. ອ່ະ Yeah, it's nothing ຮູ້ບໍ່? ບໍ່ແມ່ນວ່າຂ້ອຍລ້ຽງເຈົ້າລ້ຽງ. ແມ່ນໆ. This price is nothing. Well, to some people it is. I mean, For us, yeah, it's not. For us, yeah. Yeah. This is good breakfast. And you know what's cool is she's honest. Yeah. She didn't charge us extra. 50, you know what I mean? 50,000, 60,000. She charges the same local prices. Yeah. So good. It hit the spot. ລົງທ້ອງ ປຶ້ມ ອຸ່ນ ມ່ວນ ແຊບ ແຊບຫຼາຍ. ລົງທ້ອງແລ້ວກໍອຸ່ນອີ່ມດີ. It's a good breakfast. The best breakfast. This is better breakfast than pho. That's why I call it ເຂົ້າປຽກໂບຮານ ຮູ້ບໍ່? Lao traditional ເຂົ້າປຽກ. It's like, this is like how it's, you know, made. ພໍ່ຕູ້ແມ່ຕູ້ they've been making like this ເຂົ້າປຽກເສັ້ນໃຫຍ່. I know. I don't like the ເສັ້ນນ້ອຍ. I mean, it's okay, but it's not as good as ເສັ້ນໃຫຍ່. Yeah. ໂອ້ຍ So you say 10 out of 10? Damn, look at that. Yeah. ພຸ້ນນະ. It's good. So I say it's 12. You know? We can eat that? Yeah, might as well. ໂຊໃຫ້ພີ່ນ້ອງເບິ່ງເລີຍວ່າເຂົ້າສັງຂະຍາເປັນແບບໃດ. I know it's the yellow one. Big. Oh, it's my favorite. Oh, snap. ແຊບ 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 ແຊບ. ໂທ້ ເບິ່ງ ພຸ້ນນະ. ວ້າວ ອ່ະ ກິນແບບໃດບາດນີ້? ເອົາບ່ວງເຮົານີ້ບະ? Yeah. That's only cost 10,000. Wow. You know how hard this is to make? Oh my God. The egg? So good. 23 cents. Have some, Joe. Have some. I got one right here. Oh, okay. You gonna eat your own? Yeah. Okay. Good, more for me. Let's see. ອັນນີ້ກໍຊິເປັນເຂົ້າໜຽວເຂົ້າກຳເນາະ. ໂອ້ ແຊບ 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 ແຊບຫຼາຍ. ເພິ່ນແຣັບງາມເດີນີ້ ນີ້. Wow. So good. Look at that. This is unbelievably delicious. I haven't had this in probably 20 years. ເຮົາໄດ້ກິນຫຼາຍເທື່ອແລ້ວອັນນີ້. ບໍ່? ຖ້າເປັນ 20 ປີແລ້ວ ຍັງຫາບໍ່ໄດ້ກິນ ເດີ. Let me see. ຕອນຢູ່ກັບແມ່ນີ້ ແມ່ກໍໄປວັດໄປຫຍັງ ເພິ່ນກໍເອົາມາຢູ່. ບັດນີ້ເຮົາບໍ່ໄດ້ຢູ່ກັບແມ່ດົນແລ້ວເດ້. ເຂົ້າສັງຂະຍາວັງວຽງ. ເປັນໃດ ແຊບບໍ່? 10. 10? Not 12? No, no. 10. I give it a 15. Hey, what if they give you free rice? You gonna eat more? Yeah. If it's free. If it's free, you gonna just eat, huh? Yeah. I love free food. Wow, that's so good. ເບິ່ງພຸ້ນນະ. Look at that. No, ຄົນເດີນແຖວເນາະ. Customer, yeah. Oh, yeah, you guys see the customer in the background? There's a bunch of people back there. This is so good. Wow. Wow, she sell good. She about to sell out of her ເຂົ້າປຽກເສັ້ນໃຫຍ່. You see that? Yeah. We got here lucky. We were gonna stop at a French bakery. Good thing we didn't. Because this is a treat. Yep. Killed it. See, that's why, you know, Killed it. You come here, you learn new things every day. ຮູ້ບໍ່? Eat new things every day. Market ແຊບ. That was super ແຊບ. Wow, what a treat. I'd take the train just to come over here to eat that. I would. Well, and party a little bit. ໂອ້ ແຊບຫຼາຍ ທ້ອງແໜ້ນເດ້ບາດນີ້. ຈັກເມືອນອນບໍ່ເຮົານະ? Yeah. ໂອ້ So Joe, Yeah. Everything's a 10? Yep. 10 10. 10 10. 20. 20. Oh, that means me and you. Well, No, 10 plus 10. Oh, 10. Wait. You can, hold on. What was your math there? 10 plus 10 is 20. Are you sure? Am I right? Oh, brother. Hey, at least I got that right, 'cause I know back in school I failed math. No, let's not talk about math and fail. Hey, listen, everybody. Hey, I want to ຂອບໃຈເບິດທຸກຄົນເດີ. You forgot your purse. No, I was gonna come back. Oh. Where are you going? You want something to drink? I have coffee ready. You want anything to drink? Yeah. Look at her. She's comfortable in her pajamas, chilling, eating. You know what I mean? Yeah. I got my content for the day. Gotta do another one for dinner. ມື້ນີ້ກໍໄດ້ອອກມາກິນອາຫານເຊົ້າກັບມັກກິນແຊບ. ເບິ່ງພຸ້ນນະ ລູກຄ້າເພິ່ນທ່ຽວໄປທ່ຽວມາຕະຫຼອດ. ເປັນເພິ່ນວ່າຊິລຽກກະປຽກ ເພິ່ນນັ້ນອອກໄປສົ່ງ Water. I get water. ນີ້ແຫຼະເນາະ ວັງວຽງເປັນເມືອງທີ່ສວຍງາມ. ແຕ່ລະເຊົ້າກໍມີຫຼາຍຄົນເນາະ ອອກມາຫາກິນ ກິນເຂົ້າກິນນ້ຳ ແລ້ວກະແລງໆມາ ພວກນີ້ກະແຮ່ງເຕັມ. ຕອນກາງຄືນນີ້ແຮ່ງມີຄົນຫຼາຍເນາະ. Yeah, this place come alive at night. ມີຫຼາຍຮ້ານອາຫານ ມີຫຼາຍໂຮເທວ. Buy a water for you right here. ໂຮເທວຂອງພວກເຮົາກະຊິຢູ່ເທິງລຸ່ມພຸ້ນເນາະ. ເພິ່ນເອີ້ນ I Cafe. ບ່ອນນີ້ເພິ່ນກະຂາຍແຮມເບີເກີ ແຊນວິດ ໂຣຕີ. ແລ້ວກະຊິເປັນຕະຫຼາດນ້ອຍ. ມາ thank you, thank you. You're welcome, you're welcome. Man, no, thank you for breakfast. That was a treat, man. That was delicious. My heart is full. My stomach is full. My mind is full. Well, kinda. I'm still cloudy from last night. But I'm full. Thank you. ຜູ້ໃດກໍຟູເບິດລະມື້ນີ້. ມື້ນີ້ເຮົາກໍຊິໄດ້ຈົບອັນນ່າ ຄລິບນີ້ໄວ້ສ່ຳນີ້ສາກ່ອນເນາະ ແລ້ວກະຊິມີວິດີໂອໃໝ່ໆອອກມາໃຫ້ເບິດທຸກຄົນໄດ້ເບິ່ງເນາະ. ຢູ່ກັບປະເທດລາວ ວັງວຽງນີ້ແຫຼະເນາະ. ໂອເຄ ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.